ຈັດໄປແລ້ວທຸກຄົນ ໜຶ່ງແຕ້ມລະ. ນີ້ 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 ໂອ້ ປາດ ອົບມັນກະພົດແລ້ວທຸກຄົນເອີຍ. ທັກທາຍສະບາຍດີພີ່ນ້ອງ ພໍ່ແມ່ພີ່ນ້ອງ FC ເບິດທຸກຄົນເນາະ. ສະບາຍດີຕອນແລງໆທຸກຄົນ. ມື້ນີ້ກະຕອນແລງ ມື້ນີ້ກະເຮົາກະຊິໄດ້ລົງໄປຫາຢູ່ຫາກິນນີ້ແຫຼະທຸກຄົນ ເພາະວ່າບໍ່ໄດ້ກັບເນາະ ນ້ຳຫ້ວຍກະຫຼາຍທຸກຄົນ ຝົນຕົກ. ເປັນເລື່ອງຕິດຕາມຮັບຊົມນະ. ແຕ່ລະນາຍພານ ແຕ່ລະນາຍພານແຍກຍ້າຍກັນລົງໄປຫາກິນຫາຢູ່ແລ້ວນີ້ ຕອນນີ້ ນີ້ປະມານຢູ່ 2 ໂມງກວ່າຫາ 3 ໂມງ. ເດີນທາງທຸກຄົນ. ຊ່ວງນີ້ໜໍ່ໄມ້ກໍອອກຫຼາຍໆທຸກຄົນນີ້ ນີ້ ແຊບເດ້ໜໍ່ໄມ້ນີ້ ເອົາມາກິນແຕ່ບ້ານນະຄັກ ໝູປ່າມັນກໍກິນຄືກັນທຸກຄົນ ກິນໜໍ່ໄມ້ນີ້. ຄ່ຳນີ້ເລິກຂະໜາດທຸກຄົນນະ ຫຼົບຝົນໄດ້ເສີຍນີ້ນະ ຕົວນ້ຳໄຫຼມານີ້ກໍໄດ້. ເຂົາເຫາະມາທົ່ງໄປນະທຸກຄົນ ເຮົາຊິໄປຈອບເບິ່ງເຂົາເຫາະທົ່ງຫຍັງ ທົ່ງເນີບໍ່ຈັກ. ຈັດໄປແລ້ວທຸກຄົນ ໜຶ່ງແຕ້ມລະ ນີ້ ນີ້ ກິນໝາກນີ້ທຸກຄົນ ນີ້ ມາແລ້ວມອງນີ້ ນີ້ ກິນໝາກນີ້ ນີ້ ໂຫ ໜຶ່ງແຕ້ມ ກິນໝາກນີ້. ນີ້ ນີ້ ແລ້ວກໍນີ້ ນີ້ ໂອ້ ໜຶ່ງແຕ້ມທຸກຄົນ ໜຶ່ງແຕ້ມ. ຕອນນີ້ກໍຄ່ຳແລ້ວທຸກຄົນ 18 ໂມງລະ 6 ໂມງລະ 6 ໂມງແລງລະ. ໂອ້ ນົກຮ້ອງລະ. ຄ່ຳແລ້ວແມງຫວ່າງຮ້ອງເລີຍທຸກຄົນເອີຍ. ໂອ້ຍ ປີນພູນີ້ເມື່ອຍທຸກຄົນເອີຍ. ຕອນນີ້ເຮົາກໍຂຶ້ນມາຮອດເທິງແລ້ວທຸກຄົນ ຮອດທີ່ພັກເຮົາລະ ແຕ່ວ່າພານແອດ ພານໂນດ ພານໄກ່ຍັງບໍ່ທັນມາ ເຮົາຂຶ້ນມາກ່ອນ ເຮົາ ເຮົາກໍໝານໄດ້ກະເຮາະໂຕໜຶ່ງທຸກຄົນ. ບາດນີ້ເຮົາຊິໄດ້ເຮັດກິນ ເຮັດໂຄກະເຮາະໄດ້ໄວນະ ໂຄກະເຮາະໄວຈະປີ້ງໄວ ຄົນຂີ່ມັນລາມເອົາ ຫຼືວ່າເອາະເອົາ. ນີ້ 3 ບາດໄດ້ໂຕໜຶ່ງທຸກຄົນເນາະ. ຖືກະບັງລົມຊິ ໂອ້ ໄດ້ນັ້ນພຸ້ນແຫຼະ ກະບັງລົມຊິ ຖືແມ່ນແລ້ວນະ. ນີ້ມັນມີບັງລົມ ເອົາກະບັງລົມມາໃກ້ໄປຍິງກະ ມັນທັນຊິນເຄີຍ ຍິງກະບໍ່ຖືກວານນີ້. ຄິດວ່າເດ້. ແກງກະເຮາະບໍ່ນີ້ນະ? ພົບທັງເຫັນທັງກະເຮາະຢູ່ນຳກັນຫັ້ນນະ. ລວມຊອຍຕ່າງຫາກເນາະ. ລວມນີ້ ແກງກະເຮາະ ອັນນີ້ໂພນກະເຮາະ. ແມ່ນໄດ໋ ໂພນກະເຮາະ. ເອົາ ໄປເລີຍ ມາ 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 ທຸກຄົນມາ. ໂພນກະຮອກ. ຄັກຂະໜາດບໍ່? ມັນແຂງ ມືບໍ່ຢາກ ບໍ່ເກັບມາໃຫ້ບໍ່ໃສ່. ບໍ່ແຊບຍຳນີ້ ຍຳມັນແຂງບໍ່ເປັນກິນຍຳນີ້. ຝົນຕົກຫຼາຍແລ້ວບໍ່? ຝົນຕົກຫຼາຍມັນເຂົ້າເນາະ. ມີຫຍັງ? ທີ່ແມ່ ແມ່ຍຳດຸ ຍັງແລ້ວດຸ. ຂ້ອຍວ່າເຈົ້າລົງໄປຊ່ວຍສູນພວກຍ່າງ ຍັງເຊື່ອ ວ່າຍັງເຮັດນະ. ບໍ່ມີໃຜໄປຢູ່ບໍ່ຫັ້ນ? ນີ້ ຮະ? ກໍຢ່າໄປ ໄປກໍໄປ ໄປທ່າຢູ່ຫັ້ນໂລດ. ຈວບທ່າຢູ່. ຄືເຫັນຫ້ອຍເລາະຂຶ້ນມາ ໂງ່ໄປຫາອີກບໍ່? ກິນເຂົ້າແລງອີ່ມກໍຊິໄດ້ພັກຜ່ອນນະທຸກຄົນເນາະ. ຂໍຂອບໃຈນຳທຸກໆທ່ານທີ່ມາຄອມເມັນ ແລ້ວກໍມາຕິດຕາມຮັບຊົມເນາະ. ສຳລັບຄລິບວິດີໂອນີ້ກໍຈະຈົບພຽງເທົ່ານີ້ນະທຸກຄົນ. ຂອບໃຈ ບາຍບາຍ.